ວັນທີ 22 ທັນວາ 2025 ກົມອາຫານ ແລະ ຢາ ກະຊວງສາທາລະນະສຸກ ອອກໜັງສືແຈ້ງການເລື່ອງ ການເພີ່ມທະວີກວດກາສິນຄ້າປະເພດອາຫານທີ່ບັນຈຸໃນກະຕ່າຂອງຂວັນ ແລະ ການຮັກສາສຸຂະອະນາໄມໃນການປຸງແຕ່ງອາຫານ ໃນຊ່ວງປະຈຳປີໃໝ່ສາກົນປີ 2026 ເພື່ອຮັບປະກັນຄຸນນະພາບ, ຄວາມປອດໄພຂອງອາຫານ, ເຄື່ອງດື່ມທີ່ຖືກນຳມາຫຸ້ມຫໍ່ເປັນກະຕ່າຂອງຂວັນ, ລວມການປຸງແຕ່ງອາຫານບໍລິການໃຫ້ແກ່ປະຊາຊົນ, ລວມທັງຜູ້ມາໃຊ້ບໍລິການ ແລະ ເພື່ອປ້ອງກັນກໍລະນີການເບື່ອອາຫານທີ່ມັກເກີດຂຶ້ນໃນຊ່ວງເທດສະການຕ່າງໆ, ໂດຍສະເພາະເທດສະການປີໃໝ່ທີ່ຈະມາເຖິງນີ້. ດັ່ງນັ້ນ, ກົມອາຫານ ແລະ ຢາ ກະຊວງສາທາລະນະສຸກ ຈຶ່ງແຈ້ງມາຍັງບັນດາທ່ານໃຫ້ປະຕິບັດຄື: ໜຶ່ງ, ເພີ່ມທະວີການລົງຕິດຕາມກວດກາບັນດາຮ້ານຂາຍເຄື່ອງ, ບໍລິສັດ, ຫ້າງຮ້ານທີ່ຈຳໜ່າຍກະຕ່າຂອງຂວັນທີ່ມີສິນຄ້າປະເພດອາຫານ ແລະ ເຄື່ອງດື່ມ ເພື່ອຮັບປະກັນບໍ່ໃຫ້ມີການນຳໃຊ້ສິນຄ້າທີ່ໝົດອາຍຸ, ບໍ່ມີສະຫຼາກພາສາລາວ, ບໍ່ໄດ້ຮັບການຂຶ້ນທະບຽນ ຫຼື ສິນຄ້າທີ່ບໍ່ໄດ້ຄຸນນະພາບມາປະກອບໃສ່ກະຕ່າຂອງຂວັນ. ສອງ, ເພີ່ມທະວີກວດກາສະຖານທີ່ປຸງແຕ່ງອາຫານທີ່ບໍລິການ ຫຼື ສະໜອງໃຫ້ແກ່ງານບຸນປີໃໝ່ ໃຫ້ຮັບປະກັນປະຕິບັດຕາມຫຼັກການສຸຂະອະນາໄມອາຫານທີ່ດີ ຕາມລະບຽບການຂອງກະຊວງສາທາລະນະສຸກວາງອອກ. ສາມ, ເອົາໃຈໃສ່ຈັດຕັ້ງການໂຄສະນາເຜີຍແຜ່ໃນການຮັບຫໍ່ກະຕ່າຂອງຂວັນ ແລະ ການຈຳໜ່າຍສິນຄ້າໃຫ້ມີຄຸນນະພາບ ແລະ ຄວາມປອດໄພ, ໃຫ້ຜູ້ບໍລິໂພກມີສະຕິໃນການເລືອກຊື້, ຄວນກວດສອບວັນໝົດອາຍຸ, ວັນຜະລິດ ແລະ ສະພາບຂອງສິນຄ້າໃນກະຕ່າຂອງຂວັນກ່ອນການຕັດສິນໃຈຊື້. ຫາກພົບເຫັນສິນຄ້າໝົດອາຍຸ, ສິນຄ້າບໍ່ໄດ້ຄຸນນະພາບ ຫຼື ມີຜົນກະທົບຕໍ່ສຸຂະພາບ, ໃຫ້ແຈ້ງຂໍ້ມູນໂດຍດ່ວນມາຍັງຂະແໜງອາຫານ ແລະ ຢາປະຈຳແຂວງ, ນະຄອນຫຼວງ ຫຼື ກົມອາຫານ ແລະ ຢາ ເພື່ອດຳເນີນການແກ້ໄຂຕາມລະບຽບການ. ສີ່, ໃນກໍລະນີພົບເຫັນການລະເມີດ, ໃຫ້ດຳເນີນການແກ້ໄຂ ແລະ ນຳໃຊ້ມາດຕະການຕາມລະບຽບການທີ່ກຳນົດໄວ້ໃນກົດໝາຍ ແລະ ຂໍ້ກຳນົດຂອງກະຊວງສາທາລະນະສຸກ ແລະ ກະຊວງກ່ຽວຂ້ອງ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ປະຕິບັດຕາມແຈ້ງການສະບັບນີ້ດ້ວຍ.